ມາພີ່ນ້ອງມາ ຕິດຕໍ່ ມືດຫູມືດຕາມືດຈຶຄື ບັດນີ້ກໍໄດ້ ເປີດພາບມາອີກ ບັດນີ້ມາຢູ່ພີ້ເດີພີ່ນ້ອງ ບ່າວລີມາໂຜຢູ່ພີ້ແຫຼະ ເຮືອນນ້ອງສາຍຟ້າ ເຮືອນທ້າວບຸນທະວີເຮົາພີ້ແຫຼະນະພີ່ນ້ອງເນາະ. ບ່າວລີເດີນທາງຂຶ້ນມາເບິ່ງວຽກເບິ່ງງານກ່ອນ ບໍ່ຮູ້ເພິ່ນໄປຮອດຂັ້ນຕອນໃດແລ້ວ ຈັ່ງໃດແລ້ວນະພີ່ນ້ອງເນາະ. ບ່າວລີພາບ່າວຕຽງເຂົ້າໄປທາງບ້ານນາແພກ ໄປເບິ່ງເຂດນ້ອງໆ ທີ່ເພິ່ນກຳພ້າກຳພອຍ ແລ້ວກໍໄປເບິ່ງເຂດນ້ອງກິກນຳແດ່ ເພາະວ່າທາງບ່າວຕຽງເພິ່ນບໍ່ເຄີຍໄປ ກໍເລີຍພາເພິ່ນໄປຊ່ວງແລງໆ ເພື່ອຊິກັບມາຮອດພີ້ກໍຄ່ຳພໍດີພີ່ນ້ອງ ມືດເນາະ. ແຕ່ແລກກໍວ່າຊິແລ່ນຂຶ້ນມາແຕ່ເວັນພຸ້ນແຫຼະ ວ່າຊິມາເບິ່ງງານໃຫ້ນ້ອງສາຍຟ້າ ແຕ່ວ່າທາງກໍຕິດທຸລະໜ້ອຍໜຶ່ງ ມື້ນີ້ກໍໄດ້ເນາະ. ເອົາ ກໍບໍ່ເປັນຫຍັງ ມີໂຄມພີ່ນ້ອງ ມີໂຄມຄູ່ໃຈຢູ່ນະ. ດຽວມາເບິ່ງສີເບິ່ງຫຍັງກ່ອນ ແລ້ວຄຸຍລາຍລະອຽດກັບພໍ່ຊ່າງລາວກ່ອນ ບໍ່ຮູ້ໄປຮອດຂັ້ນຕອນໃດແລ້ວ ເຮືອນນ້ອງເຮົາເນາະ ນ້ອງສາຍຟ້າ. ໄປໆ ພີ່ນ້ອງ ໄປ ລົງໄປເບິ່ງກ່ອນ. ເດີນທາງມາຄົນດຽວ ບ່າວລີກໍໄດ້ຄ່ຳມືດ ປາດໂທ້ ໂດຍ ອາກາດເຢັນຕອນນີ້ກໍໄດ້ ປະມານ 20 ອົງສາບໍ່ຈັກ ໂດຍ. ໄປພີ່ນ້ອງໄປ. ໂອ້ ຜູ້ເຈົ້າໝຽວເພິ່ນກໍແລ່ນມາ ແລ່ນມາຮັບ ໝຽວມາຮັບກ່ອນເລີຍ. ເບິ່ງກ່ອນ ເບິ່ງກ່ອນ ຫາທາງເຂົ້າກ່ອນ. ໄປເບິ່ງທາງເຂົ້າພີ່ນ້ອງ. ບ່າວລີຈອດລົດໄວ້ນອກພີ້ແຫຼະເນາະ ເພາະວ່າບໍ່ຢາກເປີດປະຕູຫຼາຍ ເປີດອອກເປີດເຂົ້າ ດຽວຢ້ານມັນເພຫັ້ນນະ ຢ້ານງົວຄວາຍເພິ່ນອອກອີກ ເປີດຍ່າງເຂົ້າດີກວ່າ. ໄປຫາທາງເຂົ້າກ່ອນ. ໃສ ໂອ້ ຕ້ອງແໜ້ນອີ່ຫຼີ. ໄອ້ຍະ ເບິ່ງກ່ອນ. ມາ ມາ ພີ່ນ້ອງມາ ມາເບິ່ງກ່ອນ. ໂອ້ ລົງສີແລ້ວ ຮຽບຮ້ອຍເລີຍ. ໂອ້ ແຕ່ແມ່ນເພິ່ນຊອກແຂ່ງເຮົາເນາະ. ນີ້ ຢ້ານແຕ່ຢຽບເພິ່ນຫັ້ນແຫຼະ ມາໝຸ່ນຢູ່ຊີ້ເດ້ນີ້ ພີ່ນ້ອງ. ເບິ່ງນີ້ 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 ນີ້ ນີ້ ເຮົາຍ່າງມັນກໍຍ່າງຊອກແຂ່ງເຮົາ ກໍຢ້ານເຕະເພິ່ນ ນີ້ເຫັນບໍ່? ມາ ໄອ້ຍະ ຮຽບຮ້ອຍ. ລົງສີແລ້ວພີ່ນ້ອງ. ມາເບິ່ງ ມາເບິ່ງ ມາເບິ່ງສີຈິງກ່ອນ. ໃສ່ສະໝ້ອຍສະໝີ່ ບໍ່ມີຮອດຄົນບາດນີ້. ນີ້ ເບິ່ງ ປັບໂຄມກ່ອນ ກວ້າງໆ. ໂອ້ ອຸ້ຍ ງາມ ເອົາເລື່ອງພີ່ນ້ອງເອີຍ. ໂອ້ ນີ້ທາງພໍ່ຊ່າງລາວເອົາສະກອດຕິດໄວ້ພ້ອມ. ວ່າແລ້ວກໍລືມຈ່າຍຄ່າສະກອດລາວແລ້ວເດ້ນີ້ ເວົ້າແຕ່ມື້ນະ. ນີ້ ຈະບໍ່ມີການເປື້ອນ ເປື້ອນເລັກນ້ອຍພີ່ນ້ອງ ມີແຕ່ເຮົາທາສີວົງກົບ ແລ້ວກໍແມ່ນຈົບບໍລິບູນ. ບັດນີ້ກໍໄດ້ ງາມ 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 ງາມ. ດຽວເບິ່ງຂ້າງນີ້ກ່ອນ. ພີ້ ໂອ້ຍ ແລ້ວລະບໍ່ຂ້າງນີ້ກະ ມາເບິ່ງກ່ອນ. ໂອ້ ແຕ່ແມ່ນເພິ່ນຊອກແຂ່ງເຮົາຕະຫຼອດເລີຍ ເຮັດຫຍັງກໍບໍ່ເປັນເຮັດບາດນີ້. ນີ້ ນີ້ ນີ້ຄືສີຈິງແຫຼະພີ່ນ້ອງ ລົງສີຈິງແຫຼະ. ແຕ່ວ່າມັນຢາກກາງຄືນ ກໍບໍ່ຢາກເຫັນຄັກປານໃດ. ນີ້ເຫັນບໍ່? ເອີຍ ນີ້ໃສ່ສະໝ້ອຍສະໝີ່ໄປທາງໃດເບິດເລີຍ. ເອົາແລ້ວ ພ້າເອີຍ ສາຍຟ້າ ມາເອົາແນ່ແມວເຈົ້ານີ້ ມັນກໍຄືມາກວນພິລຶກພິລືແທ້ ແລ່ນໃສ່ແຂ້ງເຈົ້ານີ້ພີ່ນ້ອງເອີຍ. ເຮັດຫຍັງກໍບໍ່ເປັນເຮັດນີ້. ມາເອົາແມວໃຫ້ອ້າຍແດ່ນີ້. ມັນກວນອີ່ຫຼີ ມັນຍ່າງຕຳຕະແຄງເຮົານີ້ນະ. ພໍ່ຊ່າງ ເອົ້າ ພໍ່ຊ່າງນີ້ ພໍ່ຊ່າງໄປໃສ? ພໍ່ຊ່າງລະເມືອ. ເອົ້າ ເອົາແລ້ວ ເອົາໄປ ເອົາ ພໍ່ຊ່າງບໍ່ໄດ້ຢູ່ວ່າຊັ້ນນະ. ຢູ່ແຕ່ໃຜ? ຢູ່ແຕ່ແມ່ຊ່າງ. ໂດຍ ໂດຍ. ໄອ້ຢາ ສະບາຍດີ. ຢູ່ສອງແມ່ລູກບໍ່ນະ? ອັນບັກອ້າຍເດ້? ອ້າຍກໍໄປຄືກັນ. ເອົາແລ້ວ ພໍ່ຊ່າງກໍໄປ. ເປັນຈັ່ງໃດສີສັນວັນນາເຮົາ? ໂອ້ຍ ອັນນີ້ລອງພື້ນບໍ່ເອື້ອຍ ໂຕນີ້? ໂດຍ. ອັນນີ້ໃຫ້ກໍລອງພື້ນ. ມາ ອັນນີ້ໜ້າກິນ ຊື້ມາຝາກເຈົ້າເດີ. ພໍດີໄດ້ສອງຄົນ ມີໄຂ່ລູກ ມີລູກຊີ້ນ ມີຕີນໄກ່. ມີຢຳ ອ້າຍຊື້ມາແຕ່ງານກີ້ນີ້ ຜ່ານມານຳທາງເຫັນງານກໍເລີຍເຈາະຊື້. ເອົາໄວ້ກ່ອນ ເອົາໄວ້ກ່ອນ. ເອົາ ພໍ່ຊ່າງເມືອຕອນໃດນະ? ເມືອເຊົ້ານີ້. ເມືອມື້ເຊົ້ານີ້. ເອົາແລ້ວ ເພິ່ນໄປຫຍັງ? ໄປຫຍັງເກາະ? ຂໍເມຍຫຼານ. ບໍ່ເຂົ້າໃຈປານໃດ. ຂໍເມຍຫຼານ. ຂໍເມຍໃຫ້ຫຼານ. ໂດຍ. ໂອ້ ໂອເຄ ໂອເຄ ມາຂໍເມຍໃຫ້ຫຼານ. ວັນນີ້ອ້າຍກໍບໍ່ຢູ່ບໍ່ຫາມ? ເອົາເລີຍ. ອ້າຍເຈົ້າໄປໃສ? ໄປບວດແລ້ວບໍ່? ຊິໄດ້ບວດຢູ່ບໍ່ ອ້າຍເບິ່ງນີ້. ເຈົ້ານອນແລ້ວບໍ່? ນອນກັບແມ່ສຸກນີ້ບໍ່? ໂດຍ. ນອນນຳກັນກັບລາວນີ້ ນອນຫຼັບແລ້ວບໍ່ ຫຼືວ່າແນວໃດ? ຍັງ ນອນຫຼິ້ນໂທລະສັບ. ນາງລໍຫຼິ້ນໂທລະສັບຢູ່. ໂດຍ. 9 ໂມງພຸ້ນແຫຼະ. 9 ໂມງພຸ້ນ. ໂດຍ ຈຶ່ງຊິໄດ້ນອນ. ເບິ່ງຫາ ເບິ່ງຫາ ໄອ້ເບິ່ງສີເຮືອນເຈົ້ານີ້. ງາມໃດ. ງາມບໍ່? ຫຼຽວມາແຕ່ໄກນີ້ນະ. ຈະໄດ້ໃຫ້ເບິ່ງກາງຄືນ ມັນກໍບໍ່ທັນເຫັນຄັກປານໃດເນາະ. ກາງເວັນນະ ຈະມາກາງເວັນນະ ຫຼຽວມາແຕ່ໄກງາມຢູ່. ຕ້ອງມາເບິ່ງກາງເວັນໃໝ່. ງາມ ຫຼຽວມາແຕ່ກາງເວັນ. ນີ້ ເບິ່ງກາງຄືນມັນກໍຍັງບໍ່ຄັກປານໃດ ແຕ່ວ່າກໍເຮົາເບິ່ງຕົງໆນີ້ກໍຄືງາມເດ້ພີ່ນ້ອງ ໂດຍລອບນີ້ ໂດຍລວມແລ້ວງາມນີ້. ງາມແທ້ ສີຄວັນບູລີ ແຕ່ວ່າ ອ້າວ ອັນນີ້ແລ້ວແລ້ວບໍ່ຫຳອັນນີ້? ໂດຍ ແລ້ວເບິດເລີຍໃດ. ງາມເນາະ ແບບສີເທົາໆນີ້ພີ່ນ້ອງ ແບບວ່າເຮົາເບິ່ງໃກ້ໆ ມັນກະແບບມັນກົມກືນກັນຫັ້ນນະ. ແມ່ນບໍ່ວ່າຕຽງຊິມາຈະ ແລ້ວກະສີຕີນມັນນີ້ ບໍລີຊິເອົາອີກສີໜຶ່ງ. ບໍ່ໄດ້ຫຍັງ ຊື້ສີມາແຫຼະ. ແລ້ວກະເຮັດທັງຂອບອີກສີໜຶ່ງ ນ້ອງນິວເພິ່ນສົ່ງຫາບໍລີຢູ່. ນີ້ ລາວຊື້ສີຕະໝູ. ສີຕະໝູບໍ່? ໂດຍ. ແລ້ວກະທັງເທິງຊິເຮັດເສັ້ນອີກຕ່າງຫາກ ເສັ້ນສີຂາວພີ່ນ້ອງ ຕົວເທິງ. ເບິ່ງ ຊິເອົາແບບໃຫ້ເບິ່ງ ນ້ອງນິວເພິ່ນສົ່ງມາໃຫ້ເບິ່ງແລ້ວ. ເພິ່ນເມືອເຫິງແລ້ວບໍ່ ທ້າວນິວ? ເມືອດົນເຕີບແລ້ວໄດ໋. ວ່າເອົາເມືອກ່ອນ ອ້າຍເພິ່ນໃສ່ ນີ້ໆ ອ້າຍເພິ່ນໃສ່ແລ້ວຢູ່ຄ່ຳ. ນີ້ປະມານນີ້ພີ່ນ້ອງເອີຍ ມືດໄດ້ເບິ່ງ ນີ້ ເອົາລະ ມັນຄືເອົາໂທວ່າມື້ນີ້ ບໍ່ໄຫວເລີຍເດີ. ເບິ່ງ ອ້າຍປິດນີ້ກ່ອນ ມັນຊິບໍ່ເຫັນຄັກ. ມັນຄືໜາວແທ້ວະ. ຕ້ອງປິດແຟລຊອີກບໍ່? ມາພີ້ ມາພີ້ກ່ອນ. ມັນຄືໜາວແທ້. ເບິ່ງ ເຮີ້ຍ ໜາວວ່າ. ນີ້ ແບບນີ້ເລີຍພີ່ນ້ອງເອີຍ ເຮືອນທ້າວສາຍຟ້ານະ ຊິອອກມາປະມານນີ້ ໂທນສີ ແບບນີ້ເລີຍ. ແຂບທາງເທິງໃກ້ໄມ້ເຊີລ່າ ຊິເປັນແຂບສີຂາວ ທາງລຸ່ມຕີນມັນອີກສີໜຶ່ງ ແລ້ວເທິງຕີນຂຶ້ນມາມັນເປັນອີກສີຂາວ ນີ້ແບບນີ້. ໂດຍ. ເຫັນແລ້ວບໍ່? ທ້າວນິວໃຫ້ເບິ່ງແລ້ວ. ໂດຍ ເຮົາໃຫ້ເບິ່ງແລ້ວ ຈະບໍ່ນິວ. ໂອເຄ ປະມານນີ້ແຫຼະ. ສີເຮືອນເຈົ້ານະ ເຮັດປະມານ ສີໄມ້ ຄັນສີຂອງກົບໄມ້ນີ້ ຕົວເປັນນ້ອຍໆ ແລ້ວຊິໃສ່ສີຂາວນີ້. ນິວບອກ ໃສ່ສີຂາວຕົວນີ້ຮະ ຕົວນີ້ ແລະຕົວນີ້ອີກສີໜຶ່ງ ໃສ່ສີໄມ້ຕົວນີ້ ໃສ່ອີກສີໜຶ່ງເນາະ. ອັນນີ້ເປັນສີຄອນບູລີ ສີຄອນຢາສູບຫັ້ນແຫຼະ ເວົ້າງ່າຍໆກໍໄດ້ພີ່ນ້ອງ. ຂ້າງນີ້ກໍແລ້ວແລ້ວບໍ່ຫາມ? ໂດຍ ແລ້ວ ເບິ່ງດູ. ໂອ້ ນີ້ ໃສ ເປີດດອກໄຟ ເຫຼື້ອມກັບໄຟໂພດ. ສ່ອງໄຟໃຫ້ເບິ່ງດູ. ເອີຍ ມາມືດໂພດ. ບໍ່ໄດ້ບໍ່? ບໍ່ໄດ້ລະຢາ ບໍ່ເປີດກະຢາ. ເດ້ ເດ້ແບບນີ້ນະ. ຕົວຍັງບໍ່ທັນແລ້ວ ຕົວນີ້ເບິ່ງ ຍັງບໍ່ທັນແລ້ວຊ້ຳບໍ່ ຝັ່ງນີ້? ຍັງແລ້ວ ເລີ່ມບໍ່ແລ້ວແລ້ວ ຂ້າງນີ້ເຮົາກໍບໍ່ຮູ້. ພໍຢູ່ບໍ່ສີຫະ? ແລ້ວແລ້ວ ຂ້າງນີ້ກາງເວັນນະ. ເອີ ນີ້ເດ້ນີ້ ແລ້ວແລ້ວ. ພໍຢູ່ບໍ່ສີຫະ? ເຫຼືອອີກໄດ໋ ຕົວນອກນີ້ໄດ໋. ໂດຍ ຕົວນອກນີ້ແລ້ວແລ້ວ. ເອີ ນີ້ພີ່ນ້ອງ ສີງາມເດ້ ຍັງເຫຼືອຕົວໃນ ສີລຽບໆດີ. ຍັງເຫຼືອຕົວໃນ. ຮະ? ໄດ້ສີເດ້. ໂອ້ຍ ຄວັນ ຍັງເຫຼືອຊ່ຳນີ້ບໍ່? ຍັງເຫຼືອແຕ່ທາງໃນບໍ່? ອັນນີ້ສີຫຍັງຕົວນີ້? ສີຂາວ. ຮອງພື້ນບໍ່ຕົວນີ້? ໂດຍ. ເອີ ຮອງພື້ນທາ ສີຫຍັງ? ຂາວບໍ່? ອັນນີ້ກໍສີແທ້ ອັນນີ້ເດ້ ສີນີ້ນະເດ້ ບຣີ. ອັນນີ້ກໍສີນີ້ຄືກັນ ຄອນບຣີຄືກັນ. ນີ້ເດ້ ຕົວນີ້ສີຫຍັງບັດນີ້? ສີໂຕນີ້ສົ່ງໃຫ້ເຈົ້ານີ້ ສີນີ້ ສີໜຶ່ງອັນນີ້ ສີທາຕີນມັນຫັ້ນບໍ່? ໂດຍ. ມັນຄືກັບນ້ອຍແທ້ ມີແຕ່ ເດ້ ໄອ້ຢາ ສີທາຕີນມັນນີ້ ກິ່ນຄືຊັອກໂກແລັດນີ້ແຫຼະ. ຊິມເບິ່ງດູຫະ ຊິມເບິ່ງດູ. ກິ່ນຄືນ້ຳຊັອກໂກແລັດ. ເຮີ້ຍ ດຽວ ມີແຕ່ປອງດຽວນີ້ບໍ່? ໂດຍ. ມັນບໍ່ພໍແລ້ວອ້າຍວ່າ ຫຼືວ່າພໍຢູ່ບໍ່? ລອງເບິ່ງ ເພາະວ່າເຮົາຕ້ອງທາ ແຕ່ວ່າມັນກໍບໍ່ໄດ້ທາໃຫຍ່ປານໃດດອກ ແຕ່ມັນຕ້ອງອ້ອມເຮືອນເບິດເລີຍຫັ້ນນະ. ຄັນວ່າບໍ່ພໍແລ້ວກໍຈະເອົາມາໃໝ່ອີກ. ສີຂາວບໍ່? ຕົວນີ້ສີຫຍັງຕົວນີ້? ໄຂບໍ່ໄດ້ ຕົວນີ້ມັນເຈັບ. ອັນນີ້ ເດ້ ສີຄອນບຣີຄືກັນຫັ້ນນະ ມີປ້າຍມັນຢູ່. ບໍ່ແມ່ນ 406 ຫັ້ນເດ້. ໂອ້ຍ ເຈັບ ເຈັບ. ເພິ່ນເອົາ ອັນນີ້ ຄ່ອຍໆ ຮະ ໄອ້ຢາ ປັບຊິບ ອັນດຽວກັນ ເຕັມເລີຍຕົວນີ້. ມັນຊິບໍ່ຫຼາຍໂພດບໍ່? ເດ້ ຕົວນີ້ຍັງບໍ່ທັນທາໄດ້ບໍລີ. ໃນຫ້ອງ ໃນຫ້ອງເດ້ ທາແລ້ວຫ້ອງບູທີວີ ຍັງທາງໃນ. ໂດຍ ຍັງແຕ່ຫ້ອງເຮົານຳເດ້ ກັບຫ້ອງເຈົ້າ. ໂດຍ. ແລ້ວກໍຍັງທາງໃນນີ້ກັບຫ້ອງນີ້ບໍ່? ຫ້ອງນີ້ທາແລ້ວບໍ່? ຫ້ອງນີ້ກໍຍັງ ຫ້ອງນີ້ກໍ ຫ້ອງນີ້ກໍຍັງຢູ່ນີ້. ໂດຍ. ໂອ້ ມີແຕ່ທາຂ້າງນອກຢ່າງດຽວເລີຍ. ອັນນີ້ນີ້ເປັນສີຮອງພື້ນຊື່. ສີໃດສີຫຍັງ? ອັນນີ້ສີໄມ້ ອັນນີ້ໄມ້ ສີທາໄມ້ ຕົວ ນີ້ມັນບໍ່ພໍ ບໍ່ພໍດອກ. ບໍ່ໄດ້ເວົ້າ ບໍ່ໄດ້ເວົ້າ ລາວຊິໃຫ້ພໍ່ຊ່າງໂບກເສົາຕົວນີ້ນະ ໃຫ້ມັນໃຫຍ່ເລີຍ. ກໍດີ ກໍງາມ. ນີ້ນະ ໃຫ້ໂບກຕົວນີ້ ແຕ່ງເສົາບໍ່? ໂດຍ ໃຫ້ເສົາຕົວໃຫຍ່ເລີຍ. ແຕ່ງເສົາມັນກໍງາມ. ແຕ່ງເອົາກະໂຫຼກະເລຫຍັງມາໃສ່ໃຫ້ງາມແລ້ວ ຕົວນີ້ຮະ. ຄັນວ່າເຮົາມີ ຫີນເພັດນີ້ເດ້ ມີເງິນຈ້າງລາວ. ກິນເຂົ້າແລ້ວບໍ່ສາຊຸມເຈົ້າ? ກິນແລ້ວ. ຊິບໍ່ກິນອີກບໍ່? ບໍ່ຮູ້. ຫຶ? ຫິວຢູ່ບໍ່ຊັ້ນ? ຫິວຢູ່. ຫິວກໍໃຫ້ແມ່ສຸກເອົາມາກິນມາ ຕອນອ້າຍຢູ່ນີ້. ເອົາມາກິນແມ່ສຸກ ເອົາມາສູ່ເພິ່ນກິນ. ເຈົ້າກິນແລ້ວບໍ່ເຈົ້າ? ກິນພ້ອມກັນແລ້ວ. ເຈົ້າຫິວ ກິນແລ້ວກໍນອນເລີຍ. ເອົາສາດມາປູ ມີບໍ່ສາດ? ສາດ. ເປີດມາໃນຫ້ອງນະ. ອ້າຍຊິນັ່ງນຳ ຈັກໜ້ອຍອ້າຍກໍຊິອອກເມືອ ໜາວ. ອ້າຍວ່າຊິມາແຕ່ເວັນ ມັນມາບໍ່ທັນ. ເອົາ ຄືເອົາຕຽງເຂົ້າໃນຫ້ອງແລ້ວບໍ່ອັນນີ້? ໂດຍ ຫ້ອງມືທະວີເດ້. ອາຢາ ສາມຊິວະ. ແມ່ເຈົ້າວ່າຢູ່ນອກ. ນີ້ຜ້າຫົ່ມ ໂຕຈະຊື້ມາໃຫ້. ບໍ່ທັນພ້າວແກະກໍໄດ້ເດີ ເອົາໄວ້ໃຊ້ກ່ອນ. ມີແກະລະບໍ່? ມີແຕ່ຕອນນັ້ນບໍ່ໄດ້ມີແກະຜ້າຫົ່ມນອນ. ໃສ? ເດ້ ໂຕນີ້. ບໍ່ແມ່ນ. ນີ້ຄົນລະພື້ນອັນນີ້. ບໍ່ແມ່ນ ອ້າຍຊື້ມາໃຫ້ສອງອັນແຫຼະ. ເດ້ ໂຕສີຂຽວເດ້. ໃຊ່ໂຕ ຫັ້ນເດ້ ບໍ່ທັນພໍໃຊ້. ໝອນຫົວ ຈະມີໃຊ້ຢູ່ກໍບໍ່ຕ້ອງໃຊ້ມັນ. ເດ້ ໝອນເນາະ. ຕຽງເອົາເຂົ້າມາໃນບໍ່ນີ້? ໂດຍ. ໂອ້ຍ ອັນ ເດ້ ຂະໜົມ. ບັດຕິດກະໂຫຼກໍຕ້ອງໄດ້ຍ້າຍອອກອີກນີ້. ໂດຍ. ກໍແລ້ວແຕ່ດອກ ຄັນເຈົ້າບໍ່ເມື່ອຍ ບໍ່ເມື່ອຍຍ້າຍ. ຂະໜົມໃຜເອົາມາໃຫ້? ອ້າຍພັດໄຊ. ຜູ້ໃຫຍ່ຊື້ໃຫ້ບໍ່? ໂດຍ ນຳອ້າຍພັດໄຊ. ເຈົ້າ ເຈົ້າ. ຂໍກິນແດ່ເດີອັນໜຶ່ງເດີ. ໂດຍ. ຫ້ອງພຸ້ນນີ້ກໍຍັງຊິໄດ້ທາລຳຢູ່. ກໍທາລຳອີກກໍຊິເປັນຫຍັງ? ທາສີຂາວບັດນີ້. ແຕ່ວ່າກໍງາມຄືກັນນະ ສີມືຂອງນ້ອງນິວທານີ້ກະ ແຕ່ວ່າມັນ ມັນເປັນຕຸ່ມນຳເຮົານີ້. ກໍທາຕື່ມເອົາ ບໍ່ເປັນຫຍັງ. ເປັນຕຸ່ມນ້ອຍໆດອກ. ທາຕື່ມ ທາລຳເອົາ. ນີ້ ມັນຍັງບໍ່ທັນແຫ້ງເດ້. ນີ້ນະ ອົງກົບ. ສີມືເຮົາເລີຍນີ້. ອັນນີ້ລາວກໍຖືກຄືກັນນີ້ ເຫັນບໍ່ນີ້ນະ. ແຕ່ວ່າລຳເອົາ ບໍ່ເປັນຫຍັງ ແຕ່ວ່າລາວຕິດນີ້ໄວ້ກໍໄດ້. ນີ້ ມີສຸກສາດຈະປະແມ່ນ. ເອີ ສາດເອົາຢູ່ລຸ່ມພຸ້ນ ເອົາມາ ເອົາມາ. ໂອ້ ຢູ່ສອງແມ່ລູກ ງອຍເຫງົາ. ຄີມມາປູມັນແຈ້ງພີ່ຫຳເອີຍ. ເອົາ ຄາຕັ້ງກ້ອງຈະໄດ້. ເອີ ໄດ້ຢູ່ສອງຄົນ. ສອງ. ການລົງສີມັນກໍມີການເປິເປື້ອນແດ່ພີ່ນ້ອງ ຢູ່ໃນພື້ນເຮົານີ້ແຫຼະ. ພື້ນລາວເທນີ້ກໍຖືວ່າໂອເຄຢູ່ເດ້ນີ້ ແຫ້ງຄັກຢູ່. ຕີນໄກ່ຢຽບ. ເອີ ໂອເຄ. ແມວເຈົ້າຫັ້ນ ແມວ ຈະມາໄດ້ກວ່ານີ້ຍັງນອນຫຼັບເລີຍ ຊິຈະໄປສຸດ. ຫຼັບແຕ່ກໍຢ່າ ເປັນຫຍັງ. ກິນ ກິນ ກິນ. ຊື້ມາແຕ່ງານບຸນຢູ່ທາງ ກ່ອນຊິຮອດບ້ານນາເຜກ ຈັກບ້ານ ງານໃຫຍ່ເຕີບຢູ່ເດ້ພີ່ນ້ອງເອີຍ. ມາເດີ ສະບາຍດີເດີພີ່ນ້ອງເດີ. ມາກິນເຂົ້າອົບອຸ່ນຢູ່ເຮືອນນ້ອງສາຍຟ້າມື້ນີ້ກໍໄດ້. ບໍ່ໄດ້ມາສອງມື້ ບໍ່ດີກໍສອງມື້ນີ້ແຫຼະ. ສອງມື້ ສາມທິດ ສາມທິດພຸ້ນ. ໂອ້ໂຫ ມາບັດເຫັນແຕ່ສອງແມ່ລູກເພິ່ນ ຂໍເລາະບາດ. ເຈົ້າມາທິດໜຶ່ງ ບໍ່? ເອົາແທ້ເຮົາ. ກິນ ກິນ ກິນ. ຊື້ຍຳ ຊື້ໄຂ່ລູກ ຊື້ລູກຊີ້ນ ເອົາອອກມາ ລູກຊີ້ນກິນ ຕີນໄກ່ ນີ້ ກິນເອີຍ ລຸຍ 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 ລຸຍ. ກິນຕີນໄກ່ ເຫັນມານຳລົດໄມ້ໜຶ່ງ ບໍ່ດີກິນນີ້ກໍໄດ້. ມາພໍ່ຊ່າງກໍບໍ່ຢູ່. ຄັນພໍ່ຊ່າງຢູ່ກໍຍັງໄຄ. ໄປບືນລາວກໍມາຕິ. ມື້ຫວາ? ບໍ່ດອກ. ເຮົາເມົາແຫຼະ ເຮົາເຕັ້ນຂຶ້ນຈົນແຈ້ງບໍ່ຈັກເອີຍ. ດອງບໍ່ຫຼືຂໍ? ຂໍ. ໂອ້ ຫຼານໄພ້. ເຈົ້າ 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 ຂໍຫຼານໄພ້ວ່າຊັ້ນ. ແລ້ວນຳເຮົາໄປແປັບໜຶ່ງ. ແປັບໜຶ່ງສອງມື້ບໍ່? ແປັບໜຶ່ງ ແປັບໜຶ່ງຈົນຮອດຄ່ຳ ຖ້າເບິດມື້. ເບິ່ງ ອ້າຍຂໍກິນຕົວນີ້ເບິ່ງ. ແຊບບໍ່? ລູກຊີ້ນໄມ້ລະ 10,000 ເດ້ນີ້. ປ້າ ຊີ້ນໃຫຍ່ນີ້. ເບິ່ງ ເບິ່ງ ກິນ ກິນ ກິນເອົາເວີຍ ນຳກັນແຊບໆ ແຊບ ໆ ໄມ້ລະ 10 ຕາມສະບາຍໂລດເດີ. ໄມ້ລະ 10,000 ກີບພີ່ນ້ອງ. ອ້າຍຈະໄປແຕ່ຕອນໃດລູກຫຼ້າ? ໄປແຕ່ເມື່ອວານນີ້ພຸ້ນ. ບໍ່ມາເລີຍ. ຈັກໄປຕອນໃດ ເຮົາກໍນອນຫຼັບ ນອນໄປ 3 ຕີ 4 ຕື່ນພຸ້ນຫາ. ໄປຄືເກົ່າເພິ່ນນັ້ນແຫຼະ ບໍ່ວິດເຮືອນໝໍຕໍ່ດອກ. ມື້ຄືນນີ້ເມືອນຳຂ້ອຍ. ເອີ ເມືອເຮືອນລາວບໍ່? ນອນພຸ້ນເລີຍບໍ່? ໂດຍ. ໂອ້ ມາຄືນນີ້ ແລ້ວກໍໄປຫຼິ້ນເຮືອນ ແລ້ວກໍໄອ້ສຸກລາວໄປເຮືອນດອງ. ບໍ່? ເປັນຈັ່ງໃດເຮືອນລາວ? ນ້ອຍໆ ໄກ່ກໍບໍ່ຫຼາຍ. ຮະ? ໄກ່ກໍບໍ່ຫຼາຍ. ໄກ່ຫຼາຍ. ບໍ່ຂໍລາວເດ້ມາຕົ້ມໂຕ. ໄກ່ຫຼາຍຕິ? ດຽວເຮົາຈັບແຕ່ ຈຳກະຕູບຕອນເຫັນລາວ ມັນຕ່າງຫຍັງກັນ? ຫົກເດ້ ບໍ່ຕ່າງເຮັດ. ຫົກບໍ່? ຫົກ ຫົກ ບໍ່ເຖິງຍາຍເລີຍ. ໄກ່ກໍເກືອບຢູ່ ຄົນບໍ່ຢູ່ອະ ອັນນັ້ນແຫຼະ ເອົາມາຢູ່ພີ້ເບິດ. ອອກໄກ. ໄກ່ຢູ່ແທນຄົນ. ແຕ່ເຖົ້າແລ້ວເບິ່ງ. ນອນຄືນໜຶ່ງບໍ່ຄັບ? ໂດຍ. ເຫັນທ້າວພັດໄຊສົ່ງບອກຢູ່ວ່າ ໃສ່ຜ້າມາເຮັດຜູ້ຊ່າງເດີວ່າ. ເຂົາຢູ່ກັນ ເຮົາຊິບອກຄວາມຈິງ. ຮະ? ເຮົາກິນເຂົ້າອີ່ມກ່ອນ ເຮົາຊິບອກ. ຮະ? ເຮົາກິນເຂົ້າອີ່ມກ່ອນ ເຮົາຊິບອກດອກ. ບອກຫຍັງນະ? ເຮົາກິນເຂົ້າອີ່ມກ່ອນ. ບອກຍັງໄງນະ? ກິນເຂົ້າອີ່ມກ່ອນ. ເອົ້າ ໝໍນີ້ ເວົ້າໃຫ້ຢາກຮູ້ແລ້ວບັດນີ້. ເຈົ້າເຫັນຫຍັງ? ໄປນອນຄືນດຽວ ມີຜູ້ສາວເລີຍ. ໃຜ? ເຮົາເດ້. ມີຜູ້ສາວ? ວ້າວ ພິລຶກ ສາວຢູ່ໃສ? ໄປນອນຄືນດຽວມີຜູ້ສາວເພິ່ນວ່າ. ໂອ້ ເຈົ້ານີ້ຮ້າຍອີ່ຫຼີ. ໄປເຮັດແນວໃດ ຜູ້ສາວຢູ່ໃສລູກ? ເຮືອນດອງ. ເຮືອນດອງ. ງາມຢູ່ບໍ່? ເຮົາໄປມາເປັນອິດ ຄວາມຕິດ ເຮັດຈັ່ງອິດ ມາທຳສື່ຫາ ມາທຳໃຫ້ສຸກ. ເວົ້າຈຳດີ ແອມບໍ່ເຂົ້າໃຈ. ໄປທຳອິດເປັນແບບໃດ? ໄປຕອນທຳອິດນະ ເຮົານັ່ງຫຼິ້ນໂທລະສັບຕອນທຳອິດນະ. ແລ້ວຄ່ຳມາໄປຖາມຊື່ເຮົາ ແລ້ວກໍໄປຖາມແມ່ສຸກ ເຂົາບອກ. ຜູ້ສາວຫາຖາມ. ໂດຍ. ເພິ່ນຂໍເຟສເຈົ້າບໍ່? ບໍ່. ໂອ້ຍ ຂໍໂທດຫຼາຍໆ ພີ່ນ້ອງ. ໄອ້ຢາ ຮ້ອຍອີ່ຫຼີ. ງາມບໍ່ຜູ້ສາວ? ຕຸ້ຍຫຼືຈ່ອຍ? ມັກເຂົາຢູ່ບໍ່ລະ? ຢູ່. ຫຼາຍອີ່ຫຼີໝໍນີ້. ຫຼານຂ້ອຍນຳ ແຕ່ວ່າຜູ້ສາວບໍ່. ຫຼານເຈົ້າບໍ່? ຄືຄົນຕີນຢູ່. ເອົ້າ ຢ່າໄປເວົ້າແນວນັ້ນເດ້. ແມ່ສຸກເອົາມາ ເຈົ້ານາຍຊິຈັບມາລ້ຽງຢູ່ພີ້ກໍ ມື້ອື່ນກ່ອນເຮົາຊິເມືອ. 21 ອົງສາ. ແລ້ວເຮືອນເຈົ້າກ່ອນ ເມືອນຳ. ເພາະວ່າເຮົາຊິເມືອເຮືອນໝໍນິວກໍ ຄືນໜຶ່ງມານອນຫຼິ້ນ. ໄປເຮືອນລາວບໍ່? ເຮົາຊິພາໄປຫຼິ້ນບຸນເລີຍ. ໄປແລ້ວ ໃຫ້ລາວລ້ຽງເຕັມທີ່ໂລດເດີ. ເມືອໃຫ້ໃຊ້ ໃຫ້ລາວລ້ຽງໜ້ອຍ ໃຫ້ລາວພາໄປທ່ຽວກິນຫັ້ນກິນນີ້. ແລ້ວລາວຊິພາໄປໄທ. ໄປໂລດ ບອກເພິ່ນຢາກກິນຫຍັງກະໃຫ້ເພິ່ນພາລ້ຽງ. ເຈົ້າຊິກິນ. ບັນຍາກາດຕອນ 19 ນາລິກາ 59 ນາທີ ຕີໄປ 2 ທຸ່ມຊະພີ່ນ້ອງເອີຍ. ຕອນນີ້ຢູ່ເຮືອນນ້ອງສາຍຟ້າເພິ່ນກຳລັງນັ່ງກິນເຂົ້າ ມາເບິ່ງວຽກເບິ່ງງານ. ບໍ່ໄດ້ຊື້ໂທລະສັບໃໝ່ລະ ບໍ່ລີກໍໄດ້. ມາຕຽມຊິ ຕະກີ້ວ່າຊິແລ້ວແລ້ວຊິດອກ ມາຫາກັນແລ້ວແຕ່ທາງນອກສີກໍໄດ້ ກໍຍັງອີກ. ຄັນວ່າພໍ່ຊ່າງລາວໄປໄຫວ້ຂະດອງ ໂດນນັອກເຫຼົ້າຂາວຄືສາຍຟ້າເວົ້າ ກໍຊິເມົາເຕີບຢູ່ເບິ່ງຊົງນີ້. ກິນເບຍ. ມື້ອື່ນກໍຈັກຊິມາໄດ້ບໍ່ນີ້ ມາກໍເຮັດບໍ່ໄດ້ຄືເກົ່າ ແລ້ວໂຈະໆໄປອີກ ກໍບໍ່ເປັນຫຍັງເນາະ ວຽກງານ. ອ້າຍກະ ຄັນມີງານອ້າຍກະນີ້ຄືກັນ ຈັກໜ້ອຍກະງານດອງອີກນະ ຢູ່ບ້ານກະໄດ້ ຕື່ນເລິກໆລຸກເຊົ້າ ໂອ້ຍ ຂີ້ງົກ. ມີແຕ່ຍັງບານປະຕູຫັ້ນແຫຼະ ບໍ່ລີບໍ່ທັນຊື້ມາ ແລ້ວກະເປັນສີທາບານນີ້ ນ້ອງນິວມີຢູ່ຖັງໜຶ່ງ ແຕ່ວ່າບໍ່ພໍດອກ ເປັນສີຕອນນັ້ນ ຮູ້ສຶກວ່າເປັນສີເຄືອບເງົານີ້ແຫຼະຂອງນ້ອງນິວ ມັນຕ້ອງເປັນຖັງແບບນີ້ ທາແບບນີ້ເລີຍ ເປັນກະປ໋ອງ ກໍຈັ່ງວ່າກັນ ຍັງບານປະຕູ ໜຶ່ງຄູ່ ສອງຄູ່ ສາມຄູ່ ສີ່ຄູ່ ຫ້າຄູ່ ຫົກຄູ່ພໍດີ ພີ່ນ້ອງເອີຍ. ແມ່ສຸກເອົານອນເດິກເດ້ ແມ່ສຸກນີ້. ໃຜນອນກ່ອນກັນ? ແມ່ສຸກ. ເຈົ້ານອນນຳຫຼັງບໍ່? ໂດຍ. ນອນເດິກຢູ່ຫ້ອງ ບໍ່ເດິກປານໃດ 9 ໂມງ. ເກືອບ 10 ໂມງເຮົານອນໄປ. ງົວບໍ່ໄດ້ໝຸ່ນບໍ່ຫະ? ບໍ່. ຢ່າເຮົາໝຸ່ນ. ຮະ? ຢ່າເຮົາ ກິນເຈົ້າໝຸ່ນ. ອ້າຍນິວເອົາລົດເຂົ້າມາໃນບໍ່? ໂດຍ. ເອົາເຂົ້າມາແລ້ວກໍໄຂ ແລ້ວກໍປິດຄືເກົ່າ. ໄຂແລ້ວປິດໄວ້. ມັນນັ້ນຫັ້ນນະ ຄັນບໍ່ຈຳເປັນກໍບໍ່ຕ້ອງເປີດມັນ. ຄັນເພມັນພັງຍາກລຳບາກ. ເຫັນງົວເຂົ້າຮົ້ວເຈົ້າບໍ່? ໝຸ່ນດຶກທຶກຢູ່ ອັນນັ້ນກໍໄດ້. ໝຸ່ນແລ້ວພັກເອົາ. ໝຸ່ນໄປເລີຍ. ໝຸ່ນໄປເລິກອີ່ຫຼີເນາະ ງົວກະ. ເປັນຕາກິນເນາະ. ຜັກບົວໄດ້ກິນແລ້ວ ຜັກບົວນະ. ບົວໄດ້ກິນແລ້ວ. ເອົາ ບໍ່ມີໃຜກິນແຄ່ລູກບໍ່? ເອົາແມ່ໄປເລີຍ. ກິນ ກິນ ເອົາໄວ້ກິນມື້ອື່ນກໍໄດ້ຊັ້ນນະ. ຢາກແໜ້ນໆແຫຼະ. ເຈົ້າມື້ອື່ນເຊົ້າເຈົ້າບໍ່ໄດ້ມີແນວກິນໄດ໋ ກັບແມ່ສຸກເຈົ້າ. ມີຊີ້ນໄດ້ຊຸມເຮົາ. ບໍ່? ໂອ້ຍ ມີຊີ້ນງົວ. ທີ່ລາວບໍ່ຊື້ມາດອກຊະ ມີຫຼາຍແຫຼະ. ເຮົາມີຊີ້ນງົວ. ຊີ້ນງົວມາແຕ່ໃສ? ມາແຕ່ເຮືອນດອງ. ໄດ້ແຕ່ມື້ນັ້ນພຸ້ນລະ. ແລ້ວພໍ່ຊ່າງເອົາມາ. ມື້ເຊົ້າພໍ່ຊ່າງເອົາມາໃຫ້ບໍ່ຈັກ. ເຈັງເນາະ. ເງິນດອງ ເງິນມື້ນີ້. ເດັກນ້ອຍເພິ່ນວ່າຫ້າມກິນໄຂ່ລູກເດີ ເພິ່ນວ່າເດັກນ້ອຍ. ມັນແຊບເດ້. ກິນໄຂ່ລູກເປັນຫຍັງກໍເພິ່ນວ່າເດັກນ້ອຍ. ເບິ່ງກັນເດີ ມຶນບໍ່ ຫຼືຫຍັງນີ້ ຈັກຢ່າງນີ້ແຫຼະ. ດຽວມັນບໍ່ໄດ້ແມ່ນໄຂ່ລູກເດ້ ອ້າຍເບິ່ງນະ. ແກະໃສ່ພີ້ຫຳ ແກະໃສ່ຖົງພີ້ ແກະໃສ່ຖົງຢາງ. ແມ່ນ. ເອົາລູກຊີ້ນເນາະ. ເອົ້າ ຄືບໍ່ແມ່ນວ່າໄຂ່ລູກ? ນີ້ ຄືໄຂ່ຕົ້ມຫວາ? ເບິ່ງໃຫ້ ເບິ່ງໃຫ້. ໂອ້ ໄຂ່ແບບນີ້ແຊບເດ້ນີ້ນະ. ເບິ່ງ ເບິ່ງ ໃຫ້ຂອງ ອ້າຍກໍຢາກໄດ້ບັດນີ້. ຄືໄຂ່ຕົ້ມເລີຍ. ມັນຊິຄືກັນຢູ່ບໍ່ຫຼາຍກັບຂອງເຈົ້າ? ກິນໜ່ວຍດຽວພໍ. ເອີຍ ໄຂ່ຈັງຫັງນະເອື້ອຍ. ເຫັນ. ເອີຍ ເຈົ້າບໍລິມັກໄດ້ໄຂ່ແບບນີ້. ເຮົາຫາຊິເຫັນລູກ ພີ້ເນາະ ມີໄຂ່ດ້ານແດ່ນີ້. ບໍ່ມີເນາະ ໄຂ່ນະ ເດ້ ມັນເປັນໄຂ່ນີ້ ຄືເຮົາເລີຍ. ໃຫ້ໝາເຈົ້າກິນນີ້ ເຈົ້າພໍປ້າແລ້ວບໍ່? ເອົາໃຫ້ມັນກິນ. ດົມກິ່ນແຊບ. ຢ່າໄປໃກ້ມັນ ຢ່າໄປໃກ້ປາກມັນຫຼາຍ. ອັນເຈົ້າຈົກເງິນຊື້ອັນນັ້ນເບິດເທົ່າໃດແລ້ວເອື້ອຍ? ຊື້ສະກອດສະແກັດນະ ຈື່ຢູ່ບໍ່? ສະກອດເອົາ ໄປຊື້ ໂຕສະກອດໂຕຂາວໆນະບໍ່? ນີ້ ຈິດວົງກົບນີ້ບໍ່? ນິ້ວອັນນີ້ ໝໍຢູ່ຊື່ບໍ່? ໂດຍ. ຄືວ່າພໍ່ຊ່າງຊື້ວ່າເບິດ 200,000 ລາວຊື້ຫຍັງຕອນນັ້ນ? ລາວຊື້ກະດາດຊາຍ. ນີ້ບໍ່? ໄປນີ້ ພໍ່ຊ່າງສຽບກັນໄຟ. ຫຶ? ພໍ່ຊ່າງ ແກ່ເດືອນໄຟເດ້ ເສົານີ້ ເທົ່າໃດ? 50. ຢ່າ ບໍ່ແມ່ນເຮືອນອ້າຍ ເຮືອນເຈົ້າ ບອກອ້າຍ. ເຈົ້າຄືບໍ່ເງິນໃຫ້ລາວ? ບໍ່ມີເງິນ. ເອົາ ບໍ່ໄດ້ມາຝາກໄວ້ນຳຜູ້ນັ້ນຜູ້ນີ້ຢູ່ ເບິດແລ້ວບໍ່ຫະ? ຊື້ສົ່ງແຫຼະ. ຮະ? ຊື້ສົ່ງລະ. ຊື້ສົ່ງແຫຼະ. ເອີຍ ສົ່ງໃສອັນນີ້ ສົ່ງໃສນີ້. ເບິດແລ້ວບໍ່? ຊື້ສົ່ງນົມ ມີສົ່ງ. ສົ່ງແທ້ ສົ່ງເບິດວ່າມີສົ່ງ. ສົ່ງຂາຍາວເດ້ ມີສົ່ງຂາຍາວ. 200,000 ໂຕໜຶ່ງນີ້ກະ. ບໍ່? ແຕ່ກີ້ 250,000 ພຸ້ນ. ແລ້ວເຮົາຕໍ່ຈະໄປໃສ? ເອົາໄປໃສ ພາໄປບໍ່? ເພາະວ່າມາທີ່ເຮົາ ໂທລະສັບບໍ່ເອື້ອຍ? ເບິ່ງໂທລະສັບກັນກໍໄດ້ເດີ ເຫັນວ່າທາງເພິ່ນໂທມາ ຄຸຍກັບ ຄົນອື່ນ. ຄົນອື່ນ. ວ່າລະຄົນອື່ນ ເຈົ້າບໍ່ຊ່າງມາໃກ້. ຄົນອື່ນ. ຄັນບໍ່ຊ່າງຢູ່ນີ້ກໍຢ້ານໄປແລ້ວ ບໍ່ຈັກບ້ານນີ້. ໂອ້ ເປັນເຈົ້ານະ ໄປໃສ? ຢູ່ຄຸທີ່ລາວໄປນອນແລ້ວ ຢາກຄັນບໍ່ຊ່າງຢູ່ນີ້. ອີ່ມ ອຶ້ງຕຶກ. ໂອ້ ເບິດ 97 ພັນ ບໍ່ໄດ້ໃຫ້ຊື້ ບໍ່ຖືກ ບໍ່ຖືກໄດ້ຂອງຄຸມື້ນີ້. ສີນີ້ນະຊິພໍຢູ່ ບ່າວລີເບິ່ງ ສີຈິງໃນເຮືອນນີ້ນະ ແຕ່ວ່າຊິບໍ່ພໍ ຢ້ານບໍ່ພໍນີ້ຄືຕົວແຂບມັນ ແຂບມັນ ແຂບຕົວເສັ້ນມັນອີກ ເສັ້ນຂາວອີກ ກັບແຂບຕົວສີຕຳໝູ ຕົວນ້ອງເພິ່ນທາຫັ້ນ ຊື້ມາຫັ້ນ ແຕ່ສີຈິງນີ້ພໍ. ສີຮອງພື້ນກໍພໍແລ້ວຕິນີ້ ລົງໄດ້ສ່ຳນີ້ແຫຼະ. ຮອງພື້ນຍັງບໍ່ພໍ. ຮະ? ຮອງພື້ນຍັງບໍ່ພໍ. ພໍແລ້ວເອີຍ ຮອງພື້ນນະ ພໍແລ້ວບໍ່? ຍັງ. ຍັງ. ເບິດແລ້ວບໍ່ຊະ? ຍັງອັນນີ້ບໍ່? ຍັງ. ໄດ້ຢູ່ດອກ. ຄືເນາະ ທາລຳໆໄປຫັ້ນກໍງາມນະ ໜ້ອຍດຽວນີ້. ສີແທ້ ກໍທາສີຈິງໜາໆເອົາກໍໄດ້ ງາມຄືກັນ. ເປັນຫຍັງ? ບໍ່ ຫ້ອງນ້ຳອ້າຍຢູ່ຕິດຢູ່ເຮືອນ ບໍ່ໄດ້ຮອງພື້ນຮອງຫຍັງເດ້ ງາມຄືກັນ ອ່ອງຕ້ອງຢູ່ ສີ. ຄລິບເຈົ້າຄືນມາແລ້ວບໍ່ລີ? ຄລິບເຈົ້າຄືນມາແລ້ວບໍ່? ຄລິບເຮົາເຈົ້ານະ ຍັງຫັ້ນແຫຼະ ຍັງຫາກໍໄດ້ຫົກມື້ໜຶ່ງ ເຈັດມື້ ມັນຈຶ່ງຊິຄືນ ຍັງບໍ່ທັນຄືນມາຢູ່. ອີກສອງມື້ບໍ່? ໃນອີກສອງມື້. ໃຫ້ກໍໄດ້ຫົກມື້ ເຈັດມື້ມື້ອື່ນ. ເປັນຈັ່ງໃດຊະ ມັນບໍ່ຄື ຫານຂອງລາວມັນຄົນລະແບບອັນນີ້ເນາະ. ໂອ້ ບໍ່ຄືກັນເດ້ ໄຂ່ລູກຮ້ານດຽວກັນກະ ຂອງເອື້ອຍລາວອີກແບບໜຶ່ງ ເປັນໂຕອັນນີ້ບໍ? ເປັນໂຕ ເປັນໂຕ ຂອງເຮົາພັດບໍ່ໄດ້ເປັນໂຕເນາະ ໄອ້ຜາເນາະ. ຄົນລະອັນອັນນີ້ປານນີ້. ໂອເຄ ອີ່ມໜຳສຳລານ ໄປລ້າງມືລ້າງນັ້ນຈັບດີ. ແຕ່ກໍແຊບຢູ່ ເປັນຕາແຊບຢູ່ ເຈົ້າ ໂຕບໍ່ໄດ້ໃຫຍ່ປານໃດ ໂຕນ້ອຍ ໂຕນ້ອຍ ກໍກິນ. ມີໄຂ່ກະດອກໄຂ່ກະດັນນຳ. ເພາະວ່າເຈົ້າເຫັນໜ້າສະດອກມື້ນີ້ ມາ ອ້າຍກໍສົ່ງບອກເຈົ້າຢູ່ເດ້ຫວ່າງໜຶ່ງ. ເຮົາຍັງບໍ່ທັນລົງເບິ່ງເລີຍ ບໍ່ ທອງແຫຼະ. ເຫັນໃນເມືອງ ວ່າຊິມາແຕ່ເວັນພຸ້ນແຫຼະ ແຕ່ວ່າມັນມາບໍ່ທັນ. ມັນຢາກມາຖ່າຍເບິ່ງເຮືອນງາມໆໃຫ້ພີ່ນ້ອງເບິ່ງນີ້ແຫຼະ ແຕ່ມື້ໃໝ່ພຸ້ນແຫຼະ ໄດ້ຢູ່ດອກ ຊິມາຢູ່. ເມື່ອກີ້ຊື້ບານຊື້ຫຍັງມາຢູ່. ມີຫຍັງບົດກໍ ຍັງບົດບໍ່ ມີຫຍັງເບິດກໍສົ່ງບອກອ້າຍເດີ. ໂດຍ. ຍັງບໍ່ພໍກະ ອ້າຍບໍ່ຈັກເດ້ວ່າມັນຍັງພໍບໍ່ພໍ. ເບິ່ງຕົວຈິງກ່ອນ. ຄືວ່າລາວຕິດກະໂຫຼແລ້ວບໍ່ວະ? ເຫັນວ່າທາສີແລ້ວ. ທາສີກ່ອນແຫຼະ. ເອີ ແມ່ນແຫຼະ ເອີ ແມ່ນຢູ່ ຕ້ອງລົງສີກ່ອນ. ມີແຕ່ອັນນີ້ ຄ່າອັນນັ້ນເດີເດີ ຄ່າປະກັນໄພ 50 ພັນ ທີ່ເຈົ້າຈ່າຍໃຫ້ນ້ອງເພິ່ນ ແລ້ວກະຄ່າພໍ່ຊ່າງໃຫ້ຊື້ກະດາດຊາຍມື້ນັ້ນຫັ້ນເດີ 200,000 ເດີ. ເອົາໄວ້ນີ້ເດີ ເອົາໃຫ້ເຈົ້າ ເປັນ 250,000. ເອົາໄວ້ໃຫ້ ພີ່ນ້ອງ ລາວຊື້ກະດາດຊາຍມາຂັດ ບໍ່ເປັນຫຍັງ ເຮົາຊື້ໃຫ້ເນາະ ຊ່ອຍກັນ. ໃຫ້ປາໄຊເອົາ ໃຫ້ປາຊ່າງມາ ໃຫ້ປາໄຊເລີຍມື້ອື່ນ ໃຫ້ປາໄຊຫາລາວເລີຍ. ເພິ່ນຊິແລ້ວບໍ່ລະ? ເທື່ອເພິ່ນບໍ່ແລ້ວກໍມີ ແລ້ວ. ເພິ່ນບໍ່ແລ້ວວຽກລາວເດ້. ວ່າຢາມັນຍັງມາກິນອີກຢູ່ ກິນຕີນໄກ່. ແມ່ນກິນເຂົ້າ. ກິນມັນ ມີແຕ່ຊິອອກເມືອປ້າເທົ່ານັ້ນແຫຼະ ບັດນີ້ໜາວ ນອນແລ້ວຊຸມເຈົ້າກໍໄດ້ ມື້ໃໝ່ໄປແລ້ວຊິມາຫາໃໝ່. ເຈົ້າມາຄ່ຳໂພດ. ເຮັດຈັ່ງໃດ ຂຶ້ນເໜືອລ່ອງໃຕ້ 21 ອົງສາ. ເບິ່ງມັນຊິມີເທົ່າໃດບັດນີ້ 20 ອົງສາບໍ່ຈັກ ເຢັນແຮງ 20 ອີ່ຫຼີນີ້ ພໍຈັ່ງເຢັນ ເດິກໆນີ້ປະມານ 10 ປາຍ 15 ບໍ່ແມ່ນ 17 ນີ້ມັນຊິບອກຢູ່ນີ້ນະ ຕີ 1 ນີ້ ຕີ 1 ນີ້ຊິ 17 ອົງສາ ທ່ຽງຄືນນີ້ 18 5 ທຸ່ມກໍ 18 ມັນຊິບອກເລີຍ 8 ອົງສາ ບອກລ່ວງໜ້າເລີຍ ເຢັນ ຕີ 1 ຕີ 2 17 ອົງສາ. ເຂົາໃຫ້ອາບນ້ຳໄດ້ຢູ່ບໍ່? ເຢັນຈ່ອຍໆ. ພີ່ນ້ອງ ນີ້ກໍເປັນເຮືອນອີກໜຶ່ງຫຼັງທີ່ທາງບໍລີ ແລະ ທີມງານສ້າງໃຫ້ເນາະ ກໍໃກ້ຊິສຳເລັດໄປເລື້ອຍໆ ເລື້ອຍໆແລ້ວ ຖືວ່າເທພື້ນນີ້ກໍແລ້ວ ຍັງເຫຼືອລົງສີ ເກັບແລ້ວເດີ ເກັບແລ້ວບໍ່? ພໍບໍ່? ໂດຍ. ແລ້ວຈັ່ງກິນໃໝ່. ເອີ້ນເຂົາແລ້ວ ເຈົ້າເມືອລະ. ກິນໃໝ່ ໃຫ້ເອື້ອຍລາວເກັບໄວ້ໂລດ. ກິນມື້ເຊົ້າ. ໄດ້ກິນມື້ເຊົ້າ. ເຈົ້າເອົາໄປແລ້ວບໍ່ເງິນ? ເອົາໄປແລ້ວເນາະ. ໂອເຄ ໂອເຄ. ທີ່ໂຕ ພີ່ນ້ອງ ກະໄພ. ຮະ? ກະໄພກະເບິດ. ກະໄພກະເບິດ. ໂດຍ. ຄືບໍ່ຂໍນຳພໍ່ເຖົ້າເຈົ້າ ລາວຂາຍກະໄພນະ. ລາວມັນອອກມາແລ້ວ. ເຮັດຈັ່ງໃດບັດນີ້? ໄປຊື້ເອົາ ເດີເຈົ້າເລີຍ ໃຫ້ຜູ້ຊາຍຊື້ມາ. ເງິນນຳລາວຍັງບໍ່? ເງິນນຳລາວ 600,000. ຍັງບໍ່? ຍັງໄດ໋. ນີ້ ບອກລາວແດ່ເດີ. ໂດຍ. ແມ່ນເຮົານຳລາວ 600,000 ພຸ້ນ. ເຮົາຝາກໄວ້ນຳລາວ. ເຈົ້າຊິໜຶ້ງເຂົ້າບໍ່? ມີຢູ່ບໍ່ລະ ຂີ້ ເອົານຳໄມ້ກ່ອນບໍ່? ບໍ່ເອົາກໍໄດ້ ມື້ອື່ນຖ້າໄປໃຊ້ຊື້ມາກໍໄດ້. ຢ້ານວ່າຖ້າລາວໜຶ້ງເຂົ້າ ມື້ອື່ນ ເຈົ້າຍ່າງໄປຊື້ກ່ອນ. ຕອນນີ້ນະ? ບໍ່ ມື້ອື່ນເຊົ້າພຸ້ນແຫຼະ. ຕອນນີ້ເຮົາບໍ່ໄປເດ້ ຕອນນີ້ນະ. ກໍວ່າໃຫ້ນີ້ ໄຟນີ້ແຫຼະນີ້. ລຸງເຮົາມາໃຫ້ແລ້ວບໍ່? ໃຫ້ ກໍໄດ້ຢູ່ເດ້. ແຕ່ວ່າມັນກໍຊິເບິດແລ້ວໄດ໋ຫາໄວ້ນີ້ນະ. ໃຊ່ເບິ່ງ ຂີດຫຼາຍກໍເບິດອັນນີ້ໃຫ້ເບິ່ງ. ນ້ຳມັນຍັງໜ້ອຍດຽວ ເຮົາໄປຊື້ອັນນີ້ກໍວ່າ ອາດຊິເບິ່ງເງິນໃຫ້ 5,000 ໄປກັບໜຶ່ງ. ກັບເທົ່າໃດ? 5,000. 5,000 ບໍ່? ເອົາພໍບໍ່? ຮະ? ພໍແລ້ວ ເຫຼືອອີກ. ເອົາເຫຼືອກໍເອົາໄປຊື້ຂະໜົມກິນ. ໄດ້ ຂອບໃຈ ໄປຊື້ເດີ. ໄປຊື້ປືນ ຢ້ານວ່າເຜື່ອເພິ່ນຖ້າມາ ຢ້ານມັນເຖິງ. ຫຼືຊິເອົາອີກບໍ່? ເອົາກໍບອກອ້າຍ ຊິເອົາໃຫ້ໃຫ້. ພໍແລ້ວ. ໂອເຄ. ເງິນເຮົາຝາກນຳບ່າວນິວແຕ່ 150,000 ພຸ້ນນະກະ. ຝາກໄປດີເລີຍ ບໍ່ເອົານຳ ເບິດໄປຊື່ເດ້ຈັກໜ່ອຍ. ຝາກໄວ້ແລ້ວເຂົາເອົາໄວ້ຊື້ ເບິດແລ້ວ ບ່າວນິວວ່າຊິພາໄປຫຼິ້ນບຸນ. ໂອ້ ໂອ້ຍເນາະ ບ່າວນິວພາໄປຫຼິ້ນບຸນເດ້. ເຈົ້ານີ້ ຝາກໄປເລື້ອຍໆ ຊິເປັນນາຍທຶນແຫຼະ ເອົາດອກເບ້ຍຊະ. ໂອເຄ ພີ່ນ້ອງ ບ່າວລີຂໍໂຕອ້າຍເມືອເດີ. ໄດ້. ເຈີກັນ ລັອກຫ້ອງ ປິດຫ້ອງນອນເຈົ້າກໍໄດ້ ມື້ອື່ນ ມື້ໜ້າ ມື້ໃນພຸ້ນແຫຼະ ຈັ່ງວ່າກັນ ຄັນມີໂອກາດ ມີວ່າງກໍຊິຂຶ້ນມາ ຊິຫາວົງກົບ ຊື້ສີ ຊື້ຫຍັງມາຕື່ມໃຫ້ ຢ້ານມັນບໍ່ພໍ ແຕ່ວ່າໃຫ້ເພິ່ນທາເບິ່ງກ່ອນ ຈັ່ງໃດກໍພໍບໍ່ພໍກໍຈັ່ງວ່າກັນເນາະ ພີ່ນ້ອງເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ຕິດຕາມເຄສນ້ອງສາຍຟ້າໃນຕອນຕໍ່ໆໄປ ວ່າຊິແລ້ວ ຊິຮອດຂັ້ນຕອນໃດ. ເງິນນຳບ່າວລີຕອນນີ້ກໍມີຢູ່ຈຳນວນໜຶ່ງ ມັນຊິຂາດຊິເກີນຊິພໍອີ່ຫຍັງສ່ຳໃດ ກໍຈັ່ງຊິແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງ. ສະບາຍດີ ຢູ່ດີມີແຮງ ລ່ຳລວຍ ບາຍບາຍ. ຍາມໜາວພີ່ນ້ອງ ໂດຍ ເຢັນແຮງ ປາໂດ 20 ອົງສາ. ບາຍບາຍ. ເຈົ້າ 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 ປິດເລີຍເດີ ເດີ ໄດ້ແຕ່ 1 ນາທີເອງໄດ໋. ເອົາມາ.